ກ່ອງເນາະ. ຜູ້ໃດສົນໃຈມາໂລດ ທາງຮ້ານອາຈານຂວັນເນາະ ໃນຕະຫຼາດພຸດທະວົງເດີ. ຝາກ່ອງ ຊ່ອງຫາຍຈໍດຳເນາະ ມີຊ່ອງບໍ່ຫຼາຍ ຊ່ອງໄທບໍ່ມີເນາະ ຊ່ອງ 7 ຊ່ອງ 3 ຊ່ອງວັນບໍ່ມີ ມາອັບໃໝ່ເດີ. ອັນນີ້ເພິ່ນໄລ່ເປັນປີ ປີໜຶ່ງຕັດເທື່ອໜຶ່ງເນາະ. ລາຄົມລາຄາມາລົມກັນເອງເນາະ ຢູ່ຮ້ານເນາະ ຮ້ານຈານຂວັນເນາະ ໃນຕະຫຼາດພຸດທະວົງ ຢູ່ທາງໃນເລີຍເດີ. ເພາະວ່າຊ່ວງນີ້ກ້ອງມາຫຼາຍເນາະ ຈັກເປັນຫຍັງເນາະ ກ້ອງມາຫຼາຍ. ແຕ່ລະມື້ນີ້ພໍໄດ້ເນາະ ພໍໄດ້ຄ່າເບຍຄ່າເຫຼົ້າ. ນີ້ ໃຫ້ທຸກຄົນຮັບຮູ້ນຳກັນເດີ ວ່າມີອັບກ້ອງເນາະ. ມີຄົນຖາມກໍບອກເພິ່ນແດ່ ຮ້ານຈານຂວັນຮັບອັບກ້ອງວ່ານີ້ເດີ. ແຕ່ວ່າ ໂອ້ຍ ຈົ່ມຈໍດຳຈໍມືດ ຊ່ອງຫາຍບໍ່ມີເດ້ວ່າ. ຜູ້ເຖົ້າເພິ່ນຢູ່ບ້ານ ສ່ວນຫຼາຍເພິ່ນມັກເບິ່ງໂທລະທັດເນາະ. ບອກເພິ່ນແດ່ເດີ ຮ້ານຈານຂວັນອັບເດີ ທຸກກ້ອງເດີ ກ້ອງດຳກ້ອງຂາວເນາະ ໄທລາວອັບໄດ້ເດີ.